ພີ່ນ້ອງເອີຍ ເປີດພາບມາ ຊິມາຖາມຄວາມຮູ້ສຶກຂອງນ້ອງບອງກັບມື້ນີ້ເນາະ. ສະບາຍດີ. ເຂົ້າມາແຮງເດ້ ບໍ່ໄດ້ຍິນເດ້. ສະບາຍດີ. ເຂົ້າມາໄວ. ໂດຍ ສະບາຍດີເດີພີ່ນ້ອງເດີ. ບໍ່ມີໄມ. ສະບາຍດີເດີ. ສະບາຍດີນ້ອງບອງ. ໂດຍ ສະບາຍດີເດີ. ບໍ່ໄດ້ຍິນ. ຫຍັບເຂົ້າໃກ້ໆ. ບໍ່ຢາກໄດ້ຍິນແດ່ເດ້. ອໍ ເດີ ມາແລ້ວ. ໂດຍ ບ່າວຊາຍກຳລັງມາ. ຈະໄດ້ ຖາມຊິ ຄວາມຮູ້ສຶກ ໄດ້ ບ້ານໃໝ່ ໄດ້ບ້ານໃໝ່. ເວົ້າແຮງໆໄດ້ ບໍ່ມີໄມໄດ້ນີ້. ໂດຍ ກໍຮູ້ສຶກດີໃຈ. ໂດຍ ກະ ລໍຖ້າເນາະ. ໂດຍ ລໍຖ້າລົດວ່າ ລໍຖ້າລົດດິນທີ່ຈະມາຕະໂຮມນີ້. ກະ ດົນ ຮອບນີ້ ຮອບນີ້ດົນ ຮອບນີ້ຖືວ່າດົນເນາະ. ໄປໃສ? ໂດຍ ໂດຍ ໂດຍ. ຮະ? ຫາໄດ້ບໍ່? ໄດ້. ດົນບໍ່? ບໍ່ຄື. ແມ່ນ. ສະບາຍດີບ່າວຊາຍ. ສະບາຍດີ. ມາຖາມຄວາມຮູ້ສຶກນ້ອງບອງຈະໄດ້ມື້ນີ້ເນາະ. ໂດຍ. ໃກ້ຊິຂະຫຍັບເຂົ້າແລ້ວເນາະ ມໍຊິແລ້ວແລ້ວ. ໂດຍ. ຖ້າຍໍກໍບອກເພິ່ນເດີ ຖ້າຍໍເຂົ້າ. ຕອນນັ້ນບໍ່ຍາກເນາະ ທີມງານມາຄົບ. ທີມງານ ທີມງານມາຄົບ ສາຍບຸນແມ່ນມາຄົບໝົດພີ່ນ້ອງເອີຍ. ກະດີໃຈນຳນ້ອງບອງກັບອ້າຍບ່າວຕູນເພິ່ນເນາະ. ໂດຍ. ນີ້ກະ ນີ້ພີ່ນ້ອງເບິ່ງ ກະຍັງຫຼາຍເຕີບດິນນີ້ ຍັງບໍ່ທັນເຕັມ. ຍັງ. ແຕ່ຂ້ອຍວ່າຍັງບໍ່ທັນມາລົດ. ຍັງ ບໍ່ທັນມາ. ເຂົາຖ້າອ້າຍເຂົານັ້ນນະ ຍັງຄຸມໜຶ່ງ ມັນຫີນ ມັນຖືກບ່ອນເຄິ່ງກາງເສົາເລີຍ ເຂົາກໍເລີຍໃຫ້ອ້າຍບອກ ມື້ອື່ນເຂົາມາ ເຂົາຊິເອົາອອກຫີນຈັ່ງຊີ້ ເຂົາຂຸດເບິດເລີຍ ຂຸດແບບບ່ອນຊິຕັ້ງເສົາຫັ້ນ ເຂົາຂຸດແປງ ແປງໝົດ ໄວເຕີບເດ້ເຂົາເຮັດ. ກະລໍຖ້າອີກເນາະ ລໍຖ້າຈົນລົດມາພຸ້ນລະ. ຄ່ຳບໍ່ຈັກ ຂ້ອຍຢ້ານນ້ອງບອງເອີຍມື້ນີ້ ເນາະ ບໍ່ວ່າຊິຄ່ຳ. 2 ໂມງ 3 ໂມງ 2-3 ໂມງເນາະ. ນີ້ຈັກໂມງລະ? ອັນນີ້ກໍ 4 ໂມງປາຍລະ. 4 ໂມງປາຍລະ. ເຮົາໄປຕອນບ່າວເຕັນມາຕອນເຮົາໄປ. ມາແລ້ວ. ບໍ່ ຫາກປົກກະຕິນີ້ ຮອບນີ້ກະ ກຳລັງກິນເຂົ້າຢູ່ນີ້ເດ້. ປົກກະຕິນີ້ສ່ຳນີ້ເຂົາຊິມາແລ້ວສ່ຳນີ້. ລົດບໍ່? ແມ່ນ. ມັນຄືດົນແທ້. ຢ້ານເພບໍ່ຈັກ ລົດເພ. ບໍ່ໄດ້ເອົາເບີບໍ່? ມີແຕ່ອ້າຍເດ້ເອົາ. ອ້າຍອາໂນດບໍ່? ໂດຍ. ໂດຍ. ເອົາ ມີແຕ່ເພິ່ນແຫຼະໂທຕະຫຼອດ. ເພິ່ນບໍ່ມາກໍດຽວໃຫ້ເພິ່ນໂທອີກເນາະ ຖ້າມັນດົນ. ຊິບໍ່ໄດ້ລະບໍ່ ຊົ່ວໂມງໜຶ່ງແພງສຸດ ນີ້ເປັນ 4 ໂມງ. ແຕ່ວ່ານ້ອງຢ້ານເພື່ອນພັກຜ່ອນແລ້ວ. ແຕ່ 4 ໂມງແລ້ວເນາະ. ເອົ້າ ເລີກງານ. ຂ້ອຍຢ້ານເຂົາ ອ້າຍໄປເດ້ ແມ່ນໄປ. ຂ້ອຍຢ້ານແຕ່ເຂົາຊິເລີກງານແລ້ວ ຂ້ອຍ ໄປເຮືອນອ້າຍ ອັນພວກຊ່າງເຮັດເຮືອນອ້າຍ ບໍ່ໄດ້ໄປຖາມພວກດິນ. ໄປຖາມ ນ້ອງລະຄິດອ້າຍໄປຖາມເຈົ້າຂອງທີ່ຈະມາຖົມດິນ. ບໍ່ ເພິ່ນໄປຫາຊ່າງຢູ່ເຮືອນອ້າຍພຸ້ນ. ຂົາມາມື້ນີ້ເດ້ ເຂົາມາເຮັດ ມາຕີແບບ ຕີແບບພີ່ນ້ອງ ຄິດວ່າເຂົາຍັງບໍ່ທັນເມືອ. ຄັນບໍ່ໂທຖາມເຂົາຄົງຊິເຂົາບໍ່ມາ ເຂົາເລີກງານແລ້ວຈັກເນາະ ເປັນ 4 ໂມງ ເຂົາເລີກງານແລ້ວ ເຂົາເຮັດງານເປັນຊົ່ວໂມງ. ຄວາມຝັນນີ້ຢາກໄດ້ແບບໃດນ້ອງບອງ ເຮືອນນີ້? ໂດຍ ຢາກໄດ້ແບບໂມເດີນ ໂມເດີນເນາະ ເປັນຮ້ານ ເປັນເຮືອນກັບຮ້ານເລີຍເນາະ. ໂດຍ ໂອ້ ກະຍັງອີກບໍ່ດົນເນາະ ຍັງບໍ່ດົນກະແລ້ວພີ່ນ້ອງ. ໂອ້ຍ ຍັງນັ້ນນະ ເຮົາກະຍັງບໍ່ຮູ້ ຮູ້ອະນາຄົດ ໂດຍ ເບິ່ງຕາມປະມານເນາະ ໂດຍ ຄ່ອຍເປັນຄ່ອຍໄປວ່າ ແຕ່ໄດ້ສ່ຳນີ້ກະຈະໄດ້ ໄດ້ສ່ຳນີ້ກະຮູ້ສຶກດີໃຈແລ້ວ ຮູ້ສຶກດີໃຈແລ້ວເນາະ ໂດຍ ຫາກງວດນີ້ຫີນຫຼາຍເນາະ ງວດນີ້ນີ້ຖືວ່າຫີນຫຼາຍລົດນະ ກໍຕອນຂຸດນີ້ຕິ ມັນຂຸດນີ້ແຫຼະ ໃຫ້ນ້ອງບອງຂຸດ ຢ່າປຸກເດີ ຂຸດ ໃຫ້ຊ່າງເຂົາລະຂຸດນີ້ ເພາະວ່າຊ່າງເຂົາລະຂຸດ ຊ່າງຂຸດບໍ່ ຊ່າງ ຄັນເຂົາຈ້າງເຮົາກໍບໍ່ຖືກ ບໍ່ ຄັນມັນຂຸດບໍ່ຖືກຫີນໃຫຍ່ກໍໄດ້ ຖືກຫີນໃຫຍ່ກໍຕ້ອງໄດ້ຂຸດອອກ ແລ້ວມັນເປັນຕາມແບບເຮືອນເດ້ ແມ່ນ ສົມມຸດແບບຢູ່ບ່ອນຫັ້ນກໍຕ້ອງໄດ້ເອົາອອກມັນ ແບບສົມມຸດເຮົາເຮັດແບບເສົາມັນຢູ່ບ່ອນຫັ້ນ ຈະຊິ ຊ່າງບໍ່ຍາກ ຊ່າງມີວິທີ ບາງຢ່າງຍັງໄປງັດຢູ່ເຮືອນອ້າຍ ງັດຫີນຊ່ວຍເຂົາບັກດົນຈິງ ຫີນບັກໃຫຍ່ພີ້ ມັນຖືກບ່ອນເສົາເລີຍ ພາກັນງັດ ງັດ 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 ງັດຫີນ ເອົາຂຶ້ນມາ. ວ່າກະຖ່າຍເລີຍ ຖ້າວ່າຕຽງເພິ່ນກະຖ່າຍ ມັນບໍ່ມີໄມ ບໍ່ໄດ້ຍິນດອກ ບໍ່ມີໄມ ລຸ້ນນີ້ມັນໃຊ້ໄມບໍ່ໄດ້ ໃຊ້ບໍ່ໄດ້ລຸ້ນນີ້ ໂທລະສັບຫັ້ນມັນໝົດໄຟ ຂ້ອຍກໍໝົດໄຟ 9% ແມ່ນບໍ່ຫັ້ນເດ້ ແມ່ນລະກຸ່ມນັ້ນ ໂອ້ ນັກຮຽນກໍເລີກຮຽນແລ້ວເນາະ 4 ໂມງເຂົາກໍເລີກແລ້ວເນາະ ຈຳ ຖາດິນ ມື້ນີ້ຢູ່ກັບນ້ອງບອງພີ່ນ້ອງ ເພິ່ນກໍເມື່ອຍນັ່ງເມື່ອຍຢືນແລ້ວນີ້ ຖ້າດົນ ຖ້າດົນແລ້ວ ເມື່ອຍແລ້ວເພິ່ນວ່າ ບັດເມືອນີ້ ອ້າຍບ່າວຕູນໄດ້ເມືອສົ່ງຕິ ບໍ່ໄດ້ຍ່າງເມືອຕິ? ເມືອໄດ້ບໍ່? ໂດຍ ນ້ອງເມືອເອງ ເມືອເອງບໍ່? ນ້ອງເອົາມາລົດຈັກ ໂອ້ ຖືລົດຈັກມາເນາະ ໂດຍ ອໍ ຊ່ຳນີ້ກໍບໍ່ທັນມາ ແຕ່ວ່າອ້າຍລາວຊິຖ່າຍບໍ່? ຢຸດກ່ອນກໍໄດ້ ລຸ້ນນີ້ມັນຢຸດບໍ່ໄດ້ ຄັນຈ້ຳແລ້ວແລ້ວເລີຍ ແນວໃດ? ລອງເບິ່ງ ເບິ່ງຢຸດໄດ້ບໍ່? ກໍໄດ້ເນາະ ເຕິງໆ ອ່ະ ພີ່ນ້ອງເອີຍ ພໍດີຄ່ຳມື້ນີ້ກໍມາ ວ່າຊິຈົບຄລິບເລີຍ ບໍ່ໄດ້ຈົບຄລິບຊ້ຳຢູ່ພຸ້ນພີ່ນ້ອງເອີຍ ພໍດີບ່າວອັນນັ້ນ ທາງອ້າຍບ່າວຕຽງລາວມາ ກໍເລີຍເກງໃຈລາວ ລາວຖ່າຍຄລິບ ກໍເລີຍວ່າທາງນ້ອງຢຸດກ່ອນ ກໍເລີຍວ່າມາຈົບຄລິບຢູ່ເຮືອນອ້າຍ ມາຫາກິນເຂົ້າກິນນ້ຳ ອ່ະ ພີ່ນ້ອງ ນີ້ເດີ ບ່າວຊາຍເພິ່ນນັ່ງຜິງໄຟ ບໍ່ທັນໄດ້ເມືອນີ້ ມາກຳລັງມາພີ່ນ້ອງເອີຍ ໄປ ເຂົ້າໄປໃນ ພີ່ນ້ອງ ສະບາຍດີ. ໂດຍ ສະບາຍດີເດີພີ່ນ້ອງເດີ ບໍ່ມີໄມເດີ ບໍ່ມີໄມ ເວົ້າແຮງໆ ໂທລະສັບ ລອງໂທລະສັບຕົວນີ້ ລອງໂທລະສັບ ນີ້ ສະບາຍດີ ຈັກນາທີ? ຫຼານນ້ອຍ ຢູ່ພຸ້ນບໍ່? 8 ນາທີ 8 ນາທີ ໂດຍ ເພິ່ນເຫັນບ່າວຕຽງຈັບກ້ອງມາ ເພິ່ນກໍປິດ ເຫັນອ້າຍບ່າວຕຽງມາກໍເລີຍຢຸດ ຕອນນັ້ນ ເພິ່ນບໍ່ເຄີຍເດ້ ບໍ່ຕິເລີຍພີ່ນ້ອງເອີຍເນາະ ຄ່ອຍເປັນຄ່ອຍໄປເດີ ເວລາຖ່າຍກະຖ້າເຫັນເພິ່ນ ເຮົາກໍຖ່າຍ ເຮົາຕອນໃດເພິ່ນບໍ່ຢູ່ນະ ໂດຍ ເຮົາກໍຍ້າຍເວລາຖ່າຍຕອນນັ້ນ. ນັ້ນແຫຼະ ຕ້ອງເຮັດຊັກຊ້າເດ້ ໃຫ້ໄວໆໂລດ ຕຸບໆ ພໍດີລາວມາກໍເລີຍວ່າຢຸດຄລິບ ເລີຍບໍ່ໄດ້ຈົບຄລິບຊ້ຳ ກໍເລີຍວ່າມາຕໍ່ຢູ່ເຮືອນອ້າຍເພິ່ນ. ຕ້ອງຖ່າຍໄວໆ ພີ່ນ້ອງເອີຍເນາະ. ໂດຍ. ເພາະເຮົາໄປນັ້ນແນວນັ້ນເດ້ ເພາະເພິ່ນຕ້ອງມາເດ້ ເຈົ້າ. ໂດຍ ໂດຍ. ຄືບ່າວນົງນີ້ກໍຄືຮູ້ແຫຼະເນາະ ຄັນບ່າວຕຽງຖ່າຍແລ້ວ ບ່າວນົງຊິໃຫ້ຖ່າຍໝົດ ເພາະມື້ນີ້ເພິ່ນແຮງບໍ່ໄດ້ຄລິບ ມື້ນີ້ໄດ້ແຕ່ສອງຄລິບ. ກໍເລີຍ ໄປຊ່ວຍແດ່ ເພິ່ນລ້າງລົດເມື່ອຍແດ່ ເພິ່ນມາແຕ່ດາກຈຶງ ຂັບລົດມາແຕ່ພຸ້ນເດ້. ກິນເຂົ້າກິນນ້ຳບາດນີ້ ແປກຕິບນະ. ເປັນຈັ່ງໃດ ຖາມຄວາມຮູ້ສຶກ ໂອ້ເດ້ ຄິດກ່ອນ ໄດ້ຖາມຢູ່ບໍ່ ນ້ອງບອງ? ຖາມກໍບໍ່ດົນຫັ້ນແຫຼະ ຖາມພໍດີກຳລັງເວົ້ານຳກັນນັ້ນແຫຼະ ກຳລັງຖາມ ໄດ້ເຫັນອ້າຍບ່າວຕຽງລາວເຂົ້າມາ ລາວກໍເລີຍວ່າຢຸດໄວ້ກ່ອນເນາະ. ລໍຖ້າພີ່ນ້ອງ ລໍຖ້າລົດຂົນດິນ ວ່າຊິບໍ່ເອົາແຫຼະບາດນີ້ ບ່າວນົງວ່າຊິບໍ່ເອົາແຫຼະ ຍາກຫຼາຍ ບໍ່ມາຖ່າຍ ເພິ່ນແບ່ງບາດນີ້ເນາະ. ມາຖອກທາງເບົາຕູນແດ່ ໄປຖອກທາງພຸ້ນແດ່ ເພິ່ນແບ່ງເອົານັ້ນແຫຼະ ແຕ່ລົດຄັນດຽວ. ນັ່ງຖ້າເປັນຊົ່ວໂມງ ມານັ້ນ ມານັ້ນຊົ່ວໂມງໜຶ່ງ ມານີ້ຊົ່ວໂມງໜຶ່ງ ບໍ່ໄດ້ ໄດ້ແຕ່ຫ້າຄັນ ບໍ່ໄດ້ຊ້ຳ ວ່າໄດ້ 10 ຄັນ ບໍ່ໄດ້ ເລີຍບໍ່ແລ້ວ ມີແຕ່ຫີນ ອາຍະ ຂີ້ຫີນ ພີ່ນ້ອງເອີຍ. ຫີນຈົນເຕັມ ເຮັດອີຫຍັງ ດິນຫີນຕົງນັ້ນກໍມີ ແຕ່ວ່າກໍດີຄືກັນເດ້ ດິນຫີນມັນແໜ້ນເດ້ ແຕ່ວ່າຂຸດເອົາແຫຼະ ຂຸດມັນຄືບ່າວຕຽງວ່າເທ ແຕ່ບ່າວນົງນີ້ກໍເທເດ້ພີ່ນ້ອງເອີຍ ນີ້ບ່າວນົງເທເດີ ເທຫຼາຍບໍ່ ໃສ່ນີ້ບໍ່? ຕອນແລກນີ້ບ່າວນົງເທເດີ ບໍ່ໄດ້ເທຕີນຫຼຸມ. ອໍ ແມ່ນບໍ່? ເຮົາໄດ້ເທບໍ່ຕີນຫຼຸມ? ບໍ່ໄດ໋ ເພາະວ່າເທກ່ອນນີ້ຈັ່ງກໍ່ພາຊາວເດ້ ບໍ່ໄດ້ເທຕີນນັ້ນ ເຮົາບໍ່ໄດ້ເທເດ້ ເຮືອນເຮົາ ເຮົາມີແຕ່ກໍ່ພາຊາວເລີຍ ເຮົາກໍເທເດ້ ແນວນັ້ນເຮົາເຮັດ ເຮົາບໍ່ໄດ້ເທນີ້ ບ່າວຕຽງວ່າໃຫ້ເທກ່ອນ ເຮືອນເບົາຕູນນີ້ພີ່ນ້ອງເອີຍ ແບບລາວແບບນີ້ດອກ ເທກ່ອນ ແລ້ວກະກໍ່ພາຊາວບາດນີ້ ເທອີກແລ້ວວະ ບໍ່ແລ້ວ ມີແຕ່ບ່ອນເສົາຊື່ແລ້ວ ຕີນມັນນີ້ເທ ຕີນມັນແຫຼະ ຮະ ຕີນມັນ ນັ້ນແຫຼະນີ້ ຕີນນີ້ກໍເທອີກແລ້ວວະ ຄັນສົມມຸດວ່າຄານນີ້ບໍ່ໄດ້ເທດອກ ມີແຕ່ວ່າ ກໍ່ຂຶ້ນອີກ ພາຊາວຂຶ້ນມາກໍເທອີກແລ້ວວະ ກໍຢາກໃຫ້ມັນແໜ້ນເດ້ລະ ແໜ້ນ ເລື່ອງແໜ້ນນະແໜ້ນ ໄດ້ຍິນອັນນັ້ນ ເຮົາອັນຕິມັນບໍ່ມີ ແຕ່ວ່າ ແຕ່ເບົາຕູນໄດ້ຫັ້ນໃດ ເຮືອນເບົາຕູນ ເພິ່ນຄົນຊ່ອຍ ວ່າເນາະ ເພາະວ່າຢ້ານມັນອະເດ້ ເຂົ້າໃຈບໍ່? ເພາະເວລາເຮົາຖອກດິນນີ້ ມັນຊິອະທາງລຸ່ມຫັ້ນນະ ຖ້າເຮົາບໍ່ເທ ເຮົາຕັ້ງແຕ່ເສົາຊື່ໆ ມັນຊິອະເດ້ບາດນີ້ ເຈົ້າບໍ່? ແມ່ນ ຕ້ອງທັບແຕ່ດິນເລີຍ ເຈົ້າບໍ່? ແລ້ວກະຈັບໃສ່ຫົວເສົາ ຕີນເສົາເລີຍ ເຈົ້າບໍ່? ແລ້ວຈະມາກໍ່ພາຊາວ ເຈົ້າບໍ່? ມັນແໜ້ນເດ້ ແໜ້ນນັ້ນ ມັນຊິບໍ່ອະຕົວດິນຫັ້ນນະ ບ່ອນໃດລູກເຮັດ ບ່ອນໂນ້ນບໍ່ ຫຼືວິດໂນ້ນໄປພຸ້ນອີກ ບໍ່ຕູນບໍ່? ບໍ່ ເຮືອນ ນີ້ເດ້ ເພິ່ນເອົາລົງຄລິບ ຕອນນັ້ນຍັງບໍ່ທັນວ່າ ຕອນນັ້ນ ຍັງບໍ່ທັນວ່າ ນີ້ເດ້ ບ່າວຊາຍເອົາລົງຄລິບ ເຂົາເຫັນໝົດເລີຍ ເອົາ ຈະວ່າລຳພອນ ສະບາຍດີ ບ່າວຊາຍເພິ່ນ ຕອນນັ້ນວ່າແລ້ວແລ້ວ ຕອນນັ້ນ ເບົາ ໜ້ອຍຈັ່ງເບິ່ງ ເບົາຊາຍຖ່າຍພີ່ນ້ອງເອີຍເນາະ ເບົານົງບໍ່ໄດ້ຖ່າຍ ມື້ໄປແລ່ນລົດ ເບົາຊາຍເນາະ ເອົາລົງຄລິບ ແລ່ນກັບລົດກັບລາງ ມື້ນີ້ກໍເລີຍວ່າບໍ່ທັນ ເລີຍບໍ່ໄດ້ຖ່າຍຊ້ຳ ບໍ່ແລ່ນກັບໄປກັບມາ ເບົານົງກະ ມືຢາກສັ່ນແດ່ ເປັນຈັ່ງໃດສັ່ນ ເມື່ອຍ ກ້ອງບໍ່ຢາກນິ່ງປານໃດແລ້ວນີ້ກະ ກົດກ່ອນ ກົດກ່ອນ ກົດບໍ່ໄດ້ບໍ່? ເອົາໄປຈັບພີ່ນ້ອງເອີຍເນາະ ນັ່ງຈັບນີ້ແຫຼະ ຍັງບໍ່ມີການສັ່ນ ນີ້ເດ້ມັນນະ ນີ້ໃຫ້ເຫັນໜ້າເຫັນຕາເພິ່ນນະ ບໍ່ເຫັນໜ້າຂ້ອຍເດ້ເພິ່ນນະ ໃຫ້ບໍ່ໄດ້ ມື້ນີ້ບໍ່ເຫັນໜ້າຄັນ ຕຽງກັບແລ້ວບໍ່? ຈັກໜ້ອຍແລ້ວເພິ່ນຊິມາ ຈັກໜ້ອຍແລ້ວ ເຂົ້າມານີ້ ເຂົ້າມາກິນເຂົ້າກິນນ້ຳ ເພິ່ນຢູ່ໃສ? ຍັງບໍ່ທັນມາບໍ່? ເຂົ້າເຮືອນນ້ອງບອງ ໄປເຮືອນນ້ອງບອງ ເຫັນເພິ່ນກາຍແລ້ວ ເຈົ້າມັນກໍລືມາຊາຕິ ດະດືອອນຕັນມາຂະຫຼວດ ນີ້ກະຢູ່ບ້ານໂກງ ເຫັນບໍ່? ຝ່າຍສະຫວັນ ເຫັນບໍ່? ໃກ້ຈຸ້ຍບໍ່? ເຈົ້າຈື່ຕຳມະກະຈັງ ຢູ່ຫັ້ນ ອຳເລີຍ ເຂົາຢູ່ລູກຕີ ໃກ້ເຮົາບໍ່ນີ້ບໍ່? ມາພີ້ ມາພີ້ ມັນໂກງ ລົງມາພີ້ ລົງມາແລ້ວ ລົງມາ ມື້ອື່ນເຂົາໂກງແລ້ວ ຝ່າຍສະຫວັນນະເຂດ ຝ່າຍສະຫວັນນະເຂດມັນກໍຫຼາຍເນາະ. ລົດເຈົ້າຄິດຜູ້ດຽວບໍ່? ລົດມັນກໍຫຼາຍຄັນ. ມາເດີ ກິນເຂົ້າ. ເອົາ ເອົາ ວ່າຕິ ເຂົາປຽກມາຮອດນີ້ເລີຍ. ວ່າມັນຈະສູນສາຍໄຟເຂົ້າບໍ່ສຸກບໍ່ຈັກ. ຫາບໍ່ລົງເລີຍ. ເອົາ ຄື ເບິ່ງ ເບິ່ງ ບໍ່ມີໄຟນະ. ບໍ່ມີໄຟ ເຂົ້າບໍ່ສຸກຈັກເທື່ອ. ມັນຈະສູນສາຍໄຟ. ມັນຊິ ພີ່ນ້ອງເອີຍເນາະ. ມັນເລະຊື່ໆ ຈັ່ງ ບໍ່ເຫັນ ເລະເລີຍ. ໃຜຖອດ? ລົງແລ້ວບໍ່? ບໍ່ແມ່ນເພິ່ນຖອດ ແບບເພິ່ນສາກໂທລະສັບກັນ. ໄດ້ແລ້ວບໍ່? ກະສູນມັນອັນນັ້ນ ມັນເລະຊື່. ເຮົາຕອນນັ້ນໄດ້ແລ້ວ ນີ້ຄືກັນ ມັນເລະຊື່ໆ. ເລະ ມັນບໍ່ໄດ້ນະ ບໍ່ຮູ້. ແປ້ງເໝາະເຂົ້າຫັ້ນອີກ. ຍັງ ຍັງບໍ່ທັນເປະສ່ຳໃດຫັ້ນ. ເອົາລົງລຸ່ມແລ້ວບໍ່? ມັນຫຸງບໍ່ໄດ້. ມັນບີບແລ້ວ ຍັງບໍ່ທັນອັນນັ້ນ ບໍ່ທັນສະເດັດ. ມັນສຸກເນາະ ມັນທັນສຸກ ພີ່ນ້ອງເອີຍ. ນອນແລ້ວບໍ່? ມື້ອື່ນຈະຕື່ນສວຍ ໄປລ້າງ ລ້າງຖ້ວຍລ້າງບ່ວງຫັ້ນ. ສາຍເອົາອັນນັ້ນເດ້ ດວງຕາ ເອົາອັນນັ້ນເດ້ ລ້າງ. ໂອເຄ ແລ້ວກໍເປີດໂຕກຫັ້ນເດ້. ເອົາຕົວນັ້ນໄປລ້າງແດ່ ໃສ່ຫາຍນ້ຳໃຫ້ເບົາຕຽງມາ. ເປີດໂທລະສັບ ຫາຍນ້ຳ. ບໍ່ເຫັນ. ຍັງບໍ່ເຫັນ. ເປັນຈັ່ງໃດ? ໝົດແລ້ວ. ເອົ້າ ຄືບໍ່ເຫັນ ເຫັນໝົດນີ້. ບໍ່ເຫັນໃຜ. ເປັນຫຍັງບໍ່ເຫັນກໍໄດ້ ເຫັນແຕ່ບ່າວນົງກໍພໍ. ບໍ່ເຫັນຂ້ອຍບໍ່? ເອົາ ບໍ່ເຫັນຄືບໍ່ບອກ ຄືກັນນີ້. ບໍ່ເຫັນດອກອັນນັ້ນ. ປວດໝົດ. ປວດໝົດແຂ້ງ. ປວດ. ເຮັດຫຍັງ? ເຮັດຫຍັງປວດໝົດແຂ້ງ? ແບກບໍ່? ເປັນຈັ່ງໃດເນາະ? ໂອເຄ ມີແຕ່ລໍກິນເຂົ້າກິນນ້ຳຫັ້ນແຫຼະ. ແລ້ວຖ້າວ່າຕຽງກິນເຂົ້ານະ. ໂອເຄ ພີ່ນ້ອງເອີຍ ເອົາ ຈະປິດຄລິບ ເປັນຢູ່ບໍ່? ມັນຢາກມືດແດ່ເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກໍຊິໄດ້ຈົບຄລິບພຽງແຕ່ເທົ່ານີ້ລະເດີ ພີ່ນ້ອງເດີ. ກໍລໍຖ້າທາງອ້າຍບ່າວຕຽງເພິ່ນມາກິນເຂົ້າ ກໍໄວ້ພົບກັນຄລິບໜ້າເດີ ພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ກໍກ່ອນອື່ນກໍຂໍກາບສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຍິນດີທີ່ເຂົ້າສູ່ຊ່ອງບ່າວມິກ ແລ້ວກໍ ເອົາ ກໍບໍ່ມີຫຍັງຫຼາຍ ພີ່ນ້ອງ ຂໍຈົບຄລິບພຽງແຕ່ເທົ່ານີ້ເດີ ພີ່ນ້ອງເອີຍ. ເອົາ ກ່ອນອື່ນກໍຂໍກ່າວຄຳວ່າສະບາຍດີເດີ ພີ່ນ້ອງ. ໂດຍ ໄປ ບາຍບາຍ ບາຍ ໄດ້ບໍ່?